ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເນັ້ນໜັກໃຫ້ເພີ່ມທະວີວຽກງານພະລາທິການໃນກຳລັງປ້ອງກັນຄວາມສະຫງົບໃຫ້ພຽງພໍຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ທິດຊີ້ນຳຕໍ່ຄະນະພັກຊຸດໃໝ່ ແລະ ບັນດາສະຫາຍຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບວ່າ ການປະຕິບັດໜ້າທີ່ການເມືອງ, ໂດຍສະເພາະແມ່ນການເປັນເສນາທິການໃຫ້ຄະນະພັກກະຊວງ, ກໍຄືການນຳກະຊວງໃນຂົງເຂດພະລາທິການ ເອົາໃຈໃສ່ວຽກງານຮັບປະກັນໃນການລ້ຽງດູກຳລັງ, ການສະໜອງງົບປະມານ, ການພັດທະນາພື້ນຖານໂຄງລ່າງ, ການປະກອບພາຫະນະ, ວັດຖຸອຸປະກອນເຕັກນິກ, ນ້ຳມັນເຊື້ອໄຟ, ເຄື່ອງນຸ່ງຫົ່ມ, ອາວຸດກະສຸນ, ຢາປົວພະຍາດ ແລະ ອື່ນໆ, ລວມທັງວຽກງານປິ່ນອ້ອມພາຍໃນອົງການ ໃຫ້ສາມາດຕອບສະໜອງງົບປະມານຮັບໃຊ້ວຽກງານວິຊາສະເພາະໃນກຳລັງປ້ອງກັນຄວາມສະຫງົບເປັນປົກກະຕິ ແລະ ທັນເວລາ. ທັງປັບປຸງເນື້ອໃນ, ກຳນົດກົນໄກການຈັດເກັບລາຍຮັບລວມສູນຜ່ານປະຕູດຽວ ຕາມທິດຊີ້ນຳຂອງກະຊວງ. ອີງໃສ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່, ບັນດາສະຫາຍຈະຕ້ອງໄດ້ສືບຕໍ່ປັບປຸງ ແລະ ເອົາໃຈໃສ່ແກ້ໄຂບາງດ້ານ, ເປັນຕົ້ນແມ່ນການນຳພາຮັບປະກັນດ້ານພະລາທິການບາງໄລຍະທີ່ຍັງຊັກຊ້າ, ບໍ່ພຽງພໍກັບຄວາມຕ້ອງການ, ການສ້າງແຜນງົບປະມານ, ແຜນການລົງທຶນຂອງລັດ, ບາງດ້ານບໍ່ທັນສອດຄ່ອງກັບສະພາບຄວາມເປັນຈິງຂອງວຽກງານ ແລະ ສະພາບເສດຖະກິດຂອງປະເທດ. ການຈັດຕັ້ງຜັນຂະຫຍາຍແຜນຍຸດທະສາດກໍ່ສ້າງ ແລະ ປັບປຸງວຽກງານພະລາທິການຮັບໃຊ້ໃຫ້ແກ່ວຽກງານປ້ອງກັນຄວາມສະຫງົບ ດ້ວຍການນຳໃຊ້ຂໍ້ກຳນົດ, ລະບຽບຂອງພະລາທິການຫັນເປັນໂຄງການທີ່ບໍ່ທັນສຳເລັດຕາມຄາດໝາຍ. ການຄຸ້ມຄອງຈັດເກັບລາຍຮັບບາງຫົວໜ່ວຍຍັງບໍ່ລວມສູນປະຕູດຽວຢູ່ພະລາທິການແຕ່ລະຂັ້ນ ແລະ ວຽກງານອື່ນໆທີ່ຍັງບໍ່ສຳເລັດ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ບັນດາສະຫາຍຄະນະພັກຊຸດໃໝ່ ສືບຕໍ່ຈັດຕັ້ງປະຕິບັດວຽກງານຈຸດສຸມດັ່ງນີ້: ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກຄະນະບັນຊາ, ຕິດພັນກັບການເຊີດຊູນ້ຳໃຈຮັກຊາດ, ສະຕິເປັນເຈົ້າຕົນເອງ, ຕັ້ງໜ້າປັບປຸງ ແລະ ເພີ່ມທະວີບົດບາດການນຳພາຂອງພັກໃນທຸກຂະແໜງການຂອງກົມກອງ, ເອົາໃຈໃສ່ເຮັດໃຫ້ກຳລັງທີ່ນອນໃນຄວາມຮັບຜິດຊອບ ເຊື່ອມຊຶມກຳແໜ້ນແນວທາງປ່ຽນແປງໃໝ່ຂອງພັກໃນແຕ່ລະໄລຍະ. ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ມີນ້ຳໃຈເສຍສະຫຼະ, ອົດທົນຜ່ານຜ່າຂໍ້ຫຍຸ້ງຍາກ, ຮັບຮູ້ຢ່າງເລິກເຊິ່ງຕໍ່ອຸດົມຄະຕິ ແລະ ຈຸດໝາຍຂອງການປະຕິວັດ. ເອົາໃຈໃສ່ກໍ່ສ້າງກົມກອງ, ຕ້ອງດຳເນີນໄປຄຽງຄູ່ກັບການກໍ່ສ້າງກຳລັງ, ຕ້ອງຫັນພະນັກງານໄປສູ່ຄຸນນະພາບ, ຫັນເປັນຄວາມຊື່ສັດບໍລິສຸດ, ມີນ້ຳໃຈຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ສົ່ງເສີມພະນັກງານທີ່ກ້າວໜ້າ, ບຸກບືນໃຫ້ສຳເລັດໜ້າທີ່, ຕ້ອງສຸມໃສ່ຂຶ້ນແຜນກໍ່ສ້າງພະນັກງານວິຊາສະເພາະໃຫ້ຫຼາຍຂຶ້ນ, ໃຫ້ມີຄຸນນະພາບ, ສາມາດຕອບສະໜອງໜ້າທີ່ການເມືອງໃນແຕ່ລະໄລຍະ. ສືບຕໍ່ປັບປຸງວຽກງານພະລາທິການໃຫ້ມີຄວາມໜັກແໜ້ນ, ເຂັ້ມແຂງຮອບດ້ານ, ຍົກສູງປະສິດທິຜົນໃນການສ້າງແຫຼ່ງສະໜອງບົນພື້ນຖານທ່າແຮງທີ່ບົ່ມຊ້ອນ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ເພື່ອຮັບປະກັນໃຫ້ກຳລັງປ້ອງກັນຄວາມສະຫງົບ ສາມາດເຄື່ອນໄຫວໃຫ້ສຳເລັດໜ້າທີ່ການເມືອງຂອງຕົນ. ປັບປຸງວຽກງານອຸປະໂພກບໍລິໂພກໃຫ້ເຂົ້າສູ່ລະບົບ ນັບທັງກຳລັງຫຼວງ ແລະ ກຳລັງທ້ອງຖິ່ນ. ເອົາໃຈໃສ່ວຽກງານຄຸ້ມຄອງພາຫະນະ, ເຕັກນິກຍຸດໂທ ແລະ ວຽກງານເຊື້ອໄຟ ໃຫ້ສາມາດຮັບປະກັນແກ່ການເຄື່ອນໄຫວປະຕິບັດໜ້າທີ່ຂອງກຳລັງປ້ອງກັນຄວາມສະຫງົບ. ປະກອບພາຫະນະ, ອາວຸດຍຸດໂທປະກອນໃຫ້ບັນດາເຫຼົ່າຮົບຖືກຕ້ອງ, ຄົບຖ້ວນຕາມຂໍ້ກຳນົດ, ທັງປັບປຸງສາງຄັງໃຫ້ເຂົ້າສູ່ລະບົບ, ໄດ້ມາດຕະຖານທາງດ້ານເຕັກນິກ ແລະ ມີຄວາມປອດໄພ. ເອົາໃຈໃສ່ປັບປຸງບັນດາໂຮງໝໍພາກ, ໂຮງໝໍ 5 ເມສາ ໃຫ້ມີຄຸນນະພາບ, ບໍລິການປິ່ນປົວໄດ້ຢ່າງທົ່ວເຖິງ ແລະ ທັນການ. ສຸມໃສ່ພັດທະນາພື້ນຖານໂຄງລ່າງໃຫ້ໄດ້ມາດຕະຖານຕາມທິດຖາວອນ. ກວດກາຄຸ້ມຄອງບັນດາໂຄງການກໍ່ສ້າງທີ່ໄດ້ຮັບການຈັດສັນໃຫ້ເປັນໄປຕາມແຜນທີ່ໄດ້ກຳນົດ ແລະ ຊຸກຍູ້ບັນດາບໍລິສັດຮັບເໝົາກໍ່ສ້າງໂຄງການຕ່າງໆທີ່ໄດ້ລົງມືແລ້ວ ໃຫ້ມີຄວາມຄືບໜ້າຕາມໄລຍະເວລາຂອງແຕ່ລະໂຄງການ. ສຸມໃສ່ປັບປຸງ ແລະ ສ້າງຕັ້ງຫົວໜ່ວຍການຜະລິດທຸລະກິດຕາມເງື່ອນໄຂທ່າແຮງ ຕິດພັນກັບວຽກງານປ້ອງກັນຄວາມສະຫງົບ. ສຶກສາອົບຮົມໃຫ້ພະນັກງານ, ສະມາຊິກພັກກຳແໜ້ນ ແລະ ປະຕິບັດຕາມທິດນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ເອົາໃຈໃສ່ກຳແໜ້ນແນວທາງການຕ່າງປະເທດຂອງພັກ, ການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາການຊ່ວຍເຫຼືອໃນການກໍ່ສ້າງບຸກຄະລາກອນ, ການຝຶກອົບຮົມ ແລະ ພາຫະນະເຕັກນິກ. ທັງໝົດນັ້ນ, ບັນດາສະຫາຍຄະນະພັກຊຸດໃໝ່ຕ້ອງເພີ່ມທະວີຄວາມຮັບຜິດຊອບດ້ານການເມືອງ, ເປັນແບບຢ່າງອັນດີໃຫ້ແກ່ສະມາຊິກພັກ ແລະ ມະຫາຊົນ, ຮ່ຳຮຽນນຳມະຫາຊົນ, ໃກ້ຊິດຕິດແທດພະນັກງານ, ເອົາໃຈໃສ່ຕໍ່ວຽກງານພະນັກງານ, ຖືເອົາຜົນສຳເລັດເປັນມາດຖານໃນການຕີລາຄາຊັບຊ້ອນພະນັກງານ, ສົ່ງເສີມພະນັກງານທີ່ກ້າວໜ້າບຸກບືນໃຫ້ສຳເລັດໜ້າທີ່, ຕຳໜິກໍ່ສ້າງ ຫຼື ແກ້ໄຂຜູ້ທີ່ເຮັດບໍ່ໄປບໍ່ມາ. ທັງນີ້ກໍເພື່ອເຮັດໃຫ້ກົມກອງມີການຫັນປ່ຽນໃນແຕ່ລະດ້ານຢ່າງໜັກແໜ້ນ. ບັນຫາສຳຄັນແມ່ນການຈັດຕັ້ງຜັນຂະຫຍາຍເນື້ອໃນມະຕິດັ່ງກ່າວ, ຫັນເອົາມະຕິກອງປະຊຸມຄັ້ງນີ້ໃຫ້ກາຍເປັນແຜນການລະອຽດ ແລະ ໃຫ້ກາຍເປັນຂະບວນການເຄື່ອນໄຫວຕົວຈິງໃນແຕ່ລະຫົວໜ່ວຍທີ່ຂຶ້ນກັບຢ່າງແຂງແຮງ.